ເບິ່ງສວນໄຜ່ນ້ອງນຸ່ນ ແລ້ວມາເບິ່ງລະບົບນ້ຳຂອງເພິ່ນວ່າເພິ່ນເຮັດແນວໃດ. ຕອນນີ້ເບິ່ງເພິ່ນໃຊ້ຂະໜາດແທັງ 2000 ລິດ ຍົກສູງດ້ວຍທໍ່ໜາຕ່າງກວ້າງ 1 ແມັດ ໃຊ້ນ້ຳບາດານ ໃຊ້ທໍ່ HDPE ຂະໜາດ 22 mm ຕໍ່ໃສ່ທໍ່ PVC. ທໍ່ເມນຂອງເພິ່ນ ເພິ່ນໃຊ້ທໍ່ 40 mm ເນາະ ໂດຍປ້ຳຂຶ້ນແທັງ ແລ້ວກໍປ່ອຍລົງໄປໃສ່ຕົ້ນໄມ້ ໂດຍທີ່ບໍ່ໄດ້ໃຊ້ປ້ຳຊ່ວຍເລີຍ ໂດຍໃຊ້ແຮງໂນ້ມຖ່ວງ. ຊັ້ນເຮົາມາຍ່າງເບິ່ງວ່າໄລຍະຫ່າງເທົ່າໃດທີ່ເພິ່ນແລ່ນທໍ່ເມນ. ຕອນນີ້ເບິ່ງກໍປະມານຢູ່ 100 ແມັດ ຈາກແທັງນ້ຳລົງໄປຫາຕົ້ນໄມ້. ເພິ່ນຫາກໍເລີ່ມປູກ ຕົ້ນໄມ້ຂອງເພິ່ນຍັງບໍ່ທັນຫຼາຍປານໃດ ຕອນນີ້ປະມານຢູ່ 200 ຕົ້ນ. ດຽວຊິພາໄປເບິ່ງວ່ານ້ຳທີ່ປ່ອຍລົງມາຈາກແທັງແລ້ວມາຫາຫົວສະປຣິງເກີຂອງເພິ່ນຊິແຮງສ່ຳໃດ. ນີ້ ໂຕນີ້ກໍອອກແຮງສົມຄວນຢູ່ ລັດສະໝີໄດ້ຢູ່ປະມານ 1 ແມັດ. ນີ້ ທໍ່ລອງເພິ່ນ ເພິ່ນໃຊ້ທໍ່ HDPE ຂະໜາດ 20 mm. ນີ້ ນ້ຳທີ່ອອກ ເພິ່ນກໍໃຊ້ເປັນລາຍ ເປັນແຖວຫ່າງກັນລະຫວ່າງແຖວປະມານ 4 ແມັດ. ແຕ່ວ່ານີ້ເປັນແຮງນ້ຳອອກ ແຮງສົມຄວນ ລັດສະໝີກວ້າງປະມານ 1 ແມັດ ໂດຍທີ່ບໍ່ໄດ້ໃຊ້ປ້ຳຊ່ວຍ. ນີ້ທໍ່ລາຍ ທໍ່ HDPE ຫາຕົ້ນໄມ້. ນີ້ເປັນຫົວມິນິສະປຣິງເກີ ປີກຜີເສື້ອ ກໍແຮງດີຢູ່. ລະຫວ່າງຕົ້ນຕໍ່ຕົ້ນນີ້ປະມານ 3 ແມັດ ເພິ່ນເຮັດປະມານ 3 ແມັດ ແຕ່ວ່າລະຫວ່າງແຖວຕໍ່ແຖວປະມານ 4 ແມັດ. ອັນນີ້ເປັນໄຜ່ປົງຫວານ ແຕ່ໃນສວນຂອງເພິ່ນ ເພິ່ນຈະປູກໄຜ່ປົງຫວານ ແລະ ໄຜ່ກິມຊຸງ ແລະ ໄຜ່ລ້ຽງນ້ອງ ມີສາມຊະນິດ. ຕອນນີ້ລວມທັງໝົດປະມານ 250 ຕົ້ນທີ່ເພິ່ນປູກ.